ພິທີອົບຮົມຫັດແອບການທະຫານການເມືອງ ໃຫ້ແກ່ເລຂາພັກບ້ານ, ນາຍບ້ານ ແລະ ຫ້ອງການອ້ອມຂ້າງເມືອງສຸຂຸມາ. ພິທີປິດຊຸດອົບຮົມຫັດແອບການທະຫານການເມືອງໃຫ້ເລຂາພັກບ້ານ, ນາຍບ້ານ ແລະ ຫ້ອງການອ້ອມຂ້າງເມືອງສຸຂຸມາ ໄດ້ຈັດຂຶ້ນໃນວັນທີ 4 ທັນວານີ້ ໂດຍໃຫ້ກຽດເຂົ້າຮ່ວມເປັນປະທານຂອງສະຫາຍປະລິນຍາເອກ ຄຳໄຕ ແກ້ວປະເສີດ ກຳມະການພັກແຂວງ, ເລຂາຄະນະບໍລິຫານງານພັກເມືອງ, ມີສະຫາຍພັນໂທ ພານິດ ກິດຕິຍະສັກ ຮອງພະແນກທ້ອງຖິ່ນ ກອງບັນຊາການທະຫານແຂວງ, ສະຫາຍພັນໂທ ດາວີ ສາມີໄຊ ກຳມະການພັກເມືອງ, ເລຂາຄະນະພັກຮາກຖານ, ຫົວໜ້າການທະຫານ ກອງບັນຊາການທະຫານເມືອງ, ມີສະຫາຍຮ້ອຍເອກ ແສງ ບຸດດາຄຳ ເລຂາຫົວໜ້າການເມືອງ ກອງຮ້ອຍ 524, ມີຮອງເລຂາພັກເມືອງ, ບັນດາສະຫາຍໃນຄະນະປະຈຳພັກເມືອງ, ກຳມະການພັກເມືອງ, ຫົວໜ້າກອງບັນຊາການປ້ອງກັນຄວາມສະຫງົບເມືອງ, ພະແນກການ, ຂະແໜງການທີ່ກ່ຽວຂ້ອງ, ອົງການປົກຄອງບ້ານ ແລະ ນັກຝຶກອົບຮົມເຂົ້າຮ່ວມ. ໂອກາດດັ່ງກ່າວນີ້ ສະຫາຍພັນຕີ ຄຳແດງ ແກ້ວປັນຍາ ຫົວໜ້າພະແນກເສນາທິການ ກອງບັນຊາການທະຫານເມືອງ ກໍໄດ້ຂຶ້ນຜ່ານບົດສະຫຼຸບການອົບຮົມຫັດແອບ, ໄດ້ຍົກໃຫ້ເຫັນຂໍ້ສະດວກ, ຂໍ້ຫຍຸ້ງຍາກ ແລະ ບົດຮຽນທີ່ຖອດຖອນໄດ້. ພາຍຫຼັງອົບຮົມຫັດແອບເປັນເວລາ 10 ວັນ, ເຊິ່ງເນື້ອໃນທີ່ນຳມາຝຶກອົບຮົມປະກອບມີ ບາງບັນຫາກ່ຽວກັບການປ້ອງກັນດ່ານຍຸດທະສາດ ປ່ຽນໂດຍສັນຕິ, ການລຸກຮືຂຶ້ນຂອງອິດທິກຳລັງປໍລະປັກ, ປ້ອງກັນອາຊະຍາກຳ ແລະ ສັງຄົມ, ເອກະສານອາຊະຍາກຳ ແລະ ອາດຍາກອນ, ແກ້ໄຂບັນດາການກະທຳຜິດຕໍ່ກົດໝາຍຂໍ້ຂັດແຍ່ງ ແລະ ການຮ້ອງຟ້ອງ, ດຳລັດ 93 ວ່າດ້ວຍການຈັດຕັ້ງເຄື່ອນຂອງກຳລັງກອງຫຼອນ ປກສ ບ້ານ, ກຳລັງປ້ອງກັນຕົວພາຍໃນ ແລະ ກຳລັງປ້ອງກັນຕົວ, ເນື້ອໃນພື້ນຖານວຽກງານກົດໝາຍປ້ອງກັນຊາດ, ວຽກງານຈັດຕັ້ງປຸກລະດົມຂົນຂວາຍມະຫາຊົນເຂົ້າຮ່ວມວຽກງານ ປກສ ປກສ ແລະ ຮັກສາຄວາມເປັນລະບຽບຮຽບຮ້ອຍຂອງສັງຄົມ, ກໍ່ສ້າງທ່າສະໜາມສົງຄາມປະຊາຊົນສາມຂັ້ນ ແຂວງ, ເມືອງ, ກຸ່ມ, ບ້ານ ແລະ ບ້ານ, ຮຽນເລັ່ງ ແລະ ທ່າຈັງຫວະຍິງປືນ ອາກາ. ມີນັກສຳມະນາກອນເຂົ້າຮ່ວມຝຶກອົບຮົມທັງໝົດ 68 ສະຫາຍ, ຍິງສອງສະຫາຍ. ສະເລ່ຍຜົນໄດ້ຮັບພາກທິດສະດີ, ຄວາມຮັບຮູ້ ແລະ ເຂົ້າໃຈຕໍ່ບົດຮຽນຂັ້ນເກັ່ງ 44 ເທົ່າກັບ 69.84 ສ່ວນຮ້ອຍ, ຂັ້ນກາງ 12 ສະຫາຍ ເທົ່າກັບ 19.4 ສ່ວນຮ້ອຍ. ພາກປະຕິບັດຍິງລູກປືນແທ້ ມີນັກຍິງຂັ້ນເກັ່ງ 18 ສະຫາຍ ເທົ່າກັບ 28.57 ສ່ວນຮ້ອຍ, ຂັ້ນກາງ 25 ສະຫາຍ ເທົ່າກັບ 39.68 ສ່ວນຮ້ອຍ. ສະເລ່ຍຜົນໄດ້ຮັບທັງໝົດ 84.50 ສ່ວນຮ້ອຍ. ພ້ອມນັ້ນ ສະຫາຍປະລິນຍາເອກ ຄຳໄຕ ແກ້ວປະເສີດ ເລຂາພັກເມືອງ ກໍໄດ້ໃຫ້ກຽດມອບໃບຢັ້ງຢືນການຝຶກອົບຮົມໃຫ້ນັກສຳມະນາກອນຈຳນວນ 98 ສະຫາຍ, ຍິງສອງສະຫາຍ. ຕອນທ້າຍ ສະຫາຍປະລິນຍາເອກ ຄຳໄຕ ແກ້ວປະເສີດ ປະທານກອງປະຊຸມ ກໍຍັງໄດ້ມີຄຳເຫັນໂອ້ລົມກ່າວປິດການອົບຮົມຫັດແອບ ແລະ ໄດ້ສະແດງຄວາມຍ້ອງຍໍຊົມເຊີຍຕໍ່ຜົນສຳເລັດໃນບັ້ນອົບຮົມຫັດແອບຄັ້ງນີ້, ພ້ອມທັງຮຽກຮ້ອງໃຫ້ນັກຝຶກອົບຮົມ ຈົ່ງນຳເອົາເນື້ອໃນຈິດໃຈຂອງບັ້ນອົບຮົມໄປຈັດຕັ້ງປະຕິບັດໃຫ້ສອດຄ່ອງກັບສະພາບຕົວຈິງຂອງທ້ອງຖິ່ນ ເພື່ອຮັບປະກັນເຮັດໃຫ້ຂອບເຂດຮັບຜິດຊອບມີຄວາມເປັນລະບຽບຮຽບຮ້ອຍ ແລະ ສະຫງົບປອດໄພ.